ເຈົ້າ ສະບາຍດີ, ອ້າຍຊື່ ໄຊສົງຄາມ ອິນດວງຈັນທີ ຊື່ຫຼິ້ນວ່າຄາມ, ເປັນໜຶ່ງໃນຜູ້ຮ່ວມກໍ່ຕັ້ງບໍລິສັດ ລາວນິວເວບຊີເນມາ ແລະກະງານຮູບເງົາສັ້ນລ້ານຊ້າງ ເຊິ່ງເປັນງານແຂ່ງຂັນຮູບເງົາສັ້ນປະຈຳປີ. ໜ້າທີ່ວຽກງານກະເປັນຟຣີແລນຊ໌ ຮັບຜະລິດສາລະຄະດີ ແລະກະເປັນຟິກເຊີ. ຖ້າວຽກທີ່ວ່າຫຼໍ່ລ້ຽງຈິດໃຈ ຈິດວິນຍານ ກະຊິແມ່ນຈັດງານ. ຕອນນີ້ກຳລັງຫຍຸ້ງກັບການກະກຽມທີ່ຈະຈັດງານຮູບເງົາສັ້ນລ້ານຊ້າງ. ປີນີ້ຈະມີຫຼາກຫຼາຍກິດຈະກຳ ແລະກະຈະມີແຄມພ້ອມ. ໃນແງ່ຂອງການສຶກສາ, ອ້າຍຮຽນຈົບປະລິນຍາຕີຢູ່ປະເທດສິງກະໂປ ສາຂາສື່ສານມວນຊົນ ແລະກະໄປຕໍ່ໂທຢູ່ສະຫະລັດ ເລື່ອງການສ້າງຮູບເງົາເຈົ້າ. ເລີ່ມຈິງຈັງເລື່ອງການສ້າງສາລະຄະດີກະປະມານ 5-6 ປີຜ່ານມາແລ້ວເຈົ້າ. ຜົນງານເດັ່ນໆທີ່ຜ່ານມາທີ່ຕົວເອງພາກພູມໃຈເລື່ອງທຳອິດ ແມ່ນໄດ້ທຶນຈາກປະເທດຍີ່ປຸ່ນ ຈາກງານໂຕກຽວດັອກ ຊື່ວ່າ Because I Am a Girl ເປັນເລື່ອງລາວກ່ຽວກັບຜູ້ຍິງຢູ່ຕ່າງແຂວງ ຢູ່ເຂດຫ່າງໄກສອກຫຼີກ ທີ່ມັກຮັກເລື່ອງການຫຼິ້ນຣັກບີ ເພາະລາວຄິດວ່າການຫຼິ້ນຣັກບີຈະເປັນໃບເບີກທາງໃຫ້ລາວເຂົ້າເຖິງໂອກາດ ແລະກະມາຮອດມື້ໜຶ່ງລາວກໍເດີນທາງກັບບ້ານ ກັບໄປຊຸມຊົນຂອງລາວ ເພື່ອມອບໂອກາດດັ່ງກ່າວໃຫ້ກັບໄວໜຸ່ມຢູ່ໃນຊຸມຊົນຂອງລາວເນາະ. ເລື່ອງດັ່ງກ່າວ ນອກຈາກໄດ້ທຶນຈາກປະເທດຍີ່ປຸ່ນແລ້ວ ກໍໄດ້ມີໂອກາດໄດ້ໄປສາຍຢູ່ NHK World ຂອງປະເທດຍີ່ປຸ່ນ ແລະກະ Yahoo Japan. ນອກຈາກນີ້ ຜົນງານທີ່ຢູ່ໃນລາວທີ່ນ້ອງໆຈຳນວນໜຶ່ງກໍອາດຈະຮູ້ຈັກ ກໍຄືລາຍການເລາະລຸຍລາວ. ອ້າຍເອງກໍເປັນສ່ວນໜຶ່ງຂອງທີມງານທີ່ມີໂອກາດໄດ້ເຂົ້າໄປຜະລິດປະມານ 10 ປາຍຕອນ, ເປັນເລື່ອງລາວທີ່ນຳສະເໜີຮີດຄອງປະເພນີ, ວິຖີຊີວິດຂອງຄົນລາວແຕ່ເໜືອເຖິງໃຕ້ເຈົ້າ. ແລະກະນອກຈາກນີ້ກະມີໂອກາດໄດ້ຮ່ວມງານກັບຕ່າງປະເທດໃນຖານະເປັນຜູ້ກຳກັບແດ່, ຕັດຕໍ່ແດ່, ແລະກະເປັນຕາກ້ອງ, ເປັນຜູ້ປະສານງານ. ທີ່ຜ່ານມາກໍໄດ້ເຮັດວຽກກັບປະເທດຫວຽດນາມ, ເກົາຫຼີ, ຍີ່ປຸ່ນ, ຈີນ ແລະກະປະເທດອື່ນໆເຈົ້າ. ສຳລັບງານ DADF ເປັນງານຝຶກອົບຮົມການສ້າງສາລະຄະດີ ທີ່ຈະນຳເອົານັກສ້າງສາລະຄະດີທີ່ມີຄວາມຮູ້ປະສົບການຈາກປະເທດເພື່ອນບ້ານ ແລະກະຈາກປະເທດລາວເຮົາເອງເນາະ ມາແລກປ່ຽນບົດຮຽນ ແລະກະໃຫ້ຄວາມຮູ້ກັບນ້ອງໆ ນຳພາເຮັດຕົວຈິງພ້ອມ ແລະກະນ້ອງໆກໍຊິມີໂອກາດໄດ້ເລົ່າເລື່ອງລາວທີ່ຕົວເອງສົນໃຈ. ນອກຈາກນັ້ນ, ນອກຈາກຄວາມຮູ້ທີ່ຈະໄດ້ຮັບຈາກນັກສ້າງຮູບເງົາ ຜູ້ເພິ່ນມີປະສົບການແລ້ວ, ກໍເຊື່ອວ່າມັນຈະເປັນໂອກາດທີ່ດີສຳລັບນ້ອງໆທີ່ຈະໄດ້ມາຮູ້ຈັກກັນຢູ່ໃນງານ ແລະເຮົາຈະຮູ້ວ່າໃຜເຮັດຫຍັງຢູ່ໃສແດ່ເນາະ. ອັນນີ້ກໍຊິເຮັດໃຫ້ເປັນການສ້າງຄອມມູນິຕີ ຫຼືວ່າຊຸມຊົນນ້ອຍໆຂຶ້ນມາ, ຈະໄດ້ບໍ່ຮູ້ສຶກໂດດດ່ຽວໃນເວລາເຮັດສາລະຄະດີເຈົ້າ. ອ້າຍເຊື່ອວ່າທີມຜູ້ຈັດ ແລະກະນັກສ້າງຮູບເງົາລຸ້ນເອື້ອຍອ້າຍຫັ້ນນະ ມີຄວາມຕັ້ງໃຈຈັດງານນີ້ຂຶ້ນມາອີ່ຫຼີຫັ້ນນະເນາະ ແລະໂອກາດດີໆແບບນີ້ຢູ່ລາວເຮົາຕ້ອງຍອມຮັບວ່າມັນມີໜ້ອຍອີ່ຫຼີ, ດົນໆມີເທື່ອໜຶ່ງ. ສະນັ້ນກະບໍ່ຢາກໃຫ້ນ້ອງໆພາດໂອກາດນີ້ເນາະ, ກະເຊີນຊວນໃຫ້ນັກສ້າງຮູບເງົາລຸ້ນໃໝ່ຈາກເໜືອເຖິງໃຕ້ ສະໝັກເຂົ້າມາຮ່ວມຫຼາຍໆ, ມາເຮັດກິດຈະກຳມ່ວນໆແບບນີ້ນຳກັນ. ແລ້ວພໍ້ກັນຢູ່ຫຼວງພະບາງເຈົ້າ.